ກາບທັກທາຍສະບາຍດີ ແລະ ກໍສະຫວັດດີພໍ່ແມ່ພີ່ນ້ອງ ແລະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍລ່າບ້ານນອກ. ມື້ນີ້ເຮົາກໍໄດ້ໂອກາດເຂົ້າປ່າໄປຫາຕໍ່ໄກ່ທຸກຄົນເອີຍ. ຖືວ່າຈະໄປຕໍ່ໄກ່ໃນຄັ້ງນີ້ ເຮົາກໍຈະໄປໄດ້ສາມຄົນ, ສ່ວນອີກນາຍພານອີກຄົນໜຶ່ງ ເພິ່ນກະໄດ້ຂີ່ລົດຈັກໄປກ່ອນແລ້ວທຸກຄົນເອີຍ. ສ່ວນອີກສອງຄົນ, ຄົນໜຶ່ງກຳລັງມາ, ບ່າວສາລີບ້ານນາໄປນຳມື້ນີ້. ນີ້ ໄກ່ຕໍ່ ບໍ່ຮູ້ວ່າຊິໝານຫຼືບໍ່, ຫາກະຊິໄດ້ໄປຕໍ່ຄັ້ງແລກນີ້ແຫຼະທຸກຄົນ. ຊິໄດ້ເອົາລົດຈັກໄປນຳມື້ນີ້. ຢືມຂອງໝູ່ມາ. ບໍ່ຮູ້ວ່າຊິໝານຫຼືບໍ່. ທີແລກຈະຂຶ້ນໄປທາງນີ້ແຫຼະ, ຂຶ້ນພູພຸ້ນແຫຼະ ພີ່ນ້ອງເອີຍ. ຊິເອົາໄປລອງເບິ່ງວ່າມັນຊິໝານຫຼືບໍ່ມື້ນີ້. ໄກ່ເຂົາເຈົ້າຢືມເອົາມາ. ເອົາ ຈັ່ງໃດກໍໄປລຸ້ນວ່າຕິດຕາມຮັບຊົມນຳກັນ. ສາລີບ້ານນາກໍມາແລ້ວບັດນີ້, ຈອດຖ້າເພິ່ນແຕ່ດົນແລ້ວພີ່ນ້ອງເອີຍ. ໄປ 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 ໄປກ່ອນ ໄປກ່ອນ. ໄກ່ຕໍ່. ວັນນີ້ດຽວເຮົາກໍຊິໄດ້ໄປຕັດຄລິບຢູ່ທີ່ບ່ອນຢູ່ດ່ານ ຢູ່ເທິງພູຫັ້ນນະທຸກຄົນເດ້. ຕອນນີ້ກໍໄດ້ມາຮອດດ່ານທີ່ວ່າຈະຕໍ່ໄກ່ແລ້ວທຸກຄົນເອີຍ. ໄດ້ຍິນສຽງນົກເປົ່າກິນບັກໄຮ. ນີ້ ໄປກັບບ່າວສາລີສອງຄົນ, ສ່ວນນາຍພານອີກຜູ້ໜຶ່ງເພິ່ນກະໄດ້ອອກໄປຕໍ່ໄກ່ເລີຍ. ດຽວເຮົາຊິເຂົ້າໄປຍິງນົກເປົ່າກ່ອນ. ນີ້ ນົກເປົ່າກິນບັກໄຮຢູ່ໃນນີ້. ດຽວຊິເຂົ້າໄປຈອບເບິ່ງ. ນົກເປົ່າຫຼາຍໂຕທຸກຄົນເອີຍ. ມັນຈັບໄດ້ໜຶ່ງຫາບັກໄຮນີ້ແຫຼະ. ມັນມືດສ່ອງບໍ່ເຫັນ. ຈັດໄປຮຽບຮ້ອຍແລ້ວ. ໜຶ່ງແຕ້ມທຸກຄົນເອີຍ. ນົກເປົ່າ. ເຮົາຍິງຢູ່ເທິງນີ້ທຸກຄົນ. ມັນອອກຈາກກົກບັກໄຮ ມັນມາຈັບນຳງາໂຕນີ້. ໜ້າຈະຕົກນ້ຳແລ້ວທຸກຄົນ. ດຽວເຮົາຊິໄປເກັບກ່ອນ. ນົກເປົ່າ. ຕອນນີ້ກໍໄດ້ນັ່ງພັກຜ່ອນກ່ອນທຸກຄົນເອີຍ. ຊິໄດ້ປີ້ງນົກກິນເຂົ້າກ່ອນ. ຫາກໍໄດ້ນົກສອງໂຕ. ນົກເປົ່າ. ສຸກແລ້ວບັດນີ້. ມາ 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 ກິນເຂົ້າບັດນີ້. ໄກ່ ຝົນຕົກ. ກິນເຂົ້າ. ເລື່ອງຫາກິນ ຖືກໝູ່ມື້ມານີ້ ໝູ່ເຮັດຫຼາຍ ກັບສາລີບ້ານນາ. ບັດຖືກໝູ່ ໂອ້ ນາຍພານຜູ້ໜຶ່ງກໍບໍ່ກິນເຂົ້າອີກບັດນີ້. ມັນຖືກໝູ່ມັນບໍ່ຄັນ ຄືວ່າຕົວະ. ມັນເປັນອັນນັ້ນ ເລື່ອງຂອງເລື່ອງ ເຮົາເຂົ້າໃຈຢູ່ແລ້ວ. ເປັນນົກເປົ່າ. ເພາະວ່າເຮົາໄປຫາ. ບັດນີ້ຫຼັງຈາກກິນເຂົ້າແລ້ວກໍຊິໄດ້ອອກໄປຕໍ່ໄກ່ເດີທຸກຄົນເອີຍ. ເພາະວ່າຕອນນີ້ກໍປະມານ 1 ໂມງປາຍແລ້ວ. ໂອ້ ຍອດຜັກຕິວ. ຄັກເລີຍ ກິນກັບລາບນີ້. ອັນນີ້ກໍຈະເປັນດ່ານປ່າພ້າທຸກຄົນເອີຍ. ເຂົາເຈົ້າເຄີຍຮ້ອງດ່ານປ່າພ້າ. ນີ້ ມັນກໍຈະຄືປ່າພ້າແຫຼະໂຕນີ້ ເຫັນບໍ່? ມັນມີຫົວມັນໂຕນີ້ ນີ້ຫົວມັນ. ຖ້ຳປ່າຜາເຂົາເອີ້ນ ເຂົາເຈົ້າເອີ້ນແຕ່ເກົ່າແຕ່ກີ້. ຊິໄດ້ອອກໄປຕໍ່ໄກ່ແລ້ວບັດນີ້. ໂອ້ ຕອນນີ້ກໍໄດ້ມາຮອດຈຸດຕໍ່ໄກ່ແລ້ວທຸກຄົນເອີຍ. ໄກ່ເຮົາປະຢູ່ພຸ້ນ. ເອົາ ຫຼັງຈາກຕໍ່ໄກ່ບໍ່ເຂົ້າທຸກຄົນເດ້ ເຮົາກໍຊິໄດ້ມານັ່ງຢູ່ທີ່ກົກໝາກໄຮກ່ອນ ນັ່ງຖ້າເບິ່ງນົກເປົ່າ ບາງທີມັນກໍຊິມາ. ມານັ່ງຖ້າຢູ່ກົກໝາກໄຮກ່ອນບັດນີ້ ສຽງແລງໆພຸ້ນຈັ່ງຊິໄດ້ກັບຫັ້ນແຫຼະທຸກຄົນເດ້. ຕໍ່ໄກ່ກໍໄກ່ບໍ່ເຂົ້າຊ້ຳ. ໝາກໄຮແຂງທຸກຄົນເອີຍ ໝາກໄຮຫີນ. ຍິງນົກເປົ່າຕົວໜຶ່ງທຸກຄົນເອີຍ ຫານົກເປົ່າກ່ອນ ມັນເຈີດຢູ່ທາງນີ້ແຫຼະ. ບໍ່ຮູ້ມັນຕົກຢູ່ໃສ ແຕ່ວ່າໄດ້ຍິນສຽງມັນຕົກຢູ່. ເຫັນແຕ່ຂົນມັນເດ້ທຸກຄົນເອີຍ ຂົນນົກເປົ່ານີ້. ແຕ້ມທີສອງນີ້ ນົກກະຫຼິວດົງ. ນາຍພານເພິ່ນຈັດອີກໂຕໜຶ່ງ ນົກເປົ່າທຸກຄົນເອີຍ. ດຽວຊິໄປເກັບນົກກະດູກກ່ອນ ໂຕໜຶ່ງຍັງບໍ່ເຫັນ. ນົກກະດູກ. ໂອ້ ໃຫຍ່ເນາະ. ຫາກະໄດ້ນົກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂຕ. ໂອ້ ມາຕໍ່ໄກ່ ມາເຈີນົກເປົ່າກິນໝາກໄຮ ນີ້ ສ່ວນໄກ່ຫາບໍ່ໄດ້ຊ້ຳທຸກຄົນເອີຍ. ນົກເປົ່າ ໜຶ່ງ ສອງ ສາມ ນົກເປົ່າຫົກໂຕ ນົກກະໂດກສອງ. ໝານຢູ່ ໝານຢູ່ມື້ນີ້. ເອົາ ບັດນີ້ກະຊິໄດ້ກັບແລ້ວທຸກຄົນເອີຍ ເພາະວ່າຕອນນີ້ກະ ອໍ ປົກປິດ 7 ໂມງແລ້ວ ເພາະວ່າຍັງຊິເດີນທາງໄກກັບໄປຮອດບ້ານ. ຮະ ຄືກະຮອກຮ້ອງເວີຍ. ແມ່ນແຫຼະ. ໂອ້ ນີ້ນະ ນີ້ ປັນນົກກັນກ່ອນບັດນີ້ ພໍດີກິນແລງ. ໂອ້ ບ່າວສາລີເຮົາກໍອ່ອງໄກ່ນີ້ ບໍ່ໄດ້ໝານເລີຍໄກ່ນີ້. ໂອ້ຍ ຖືໜັກຊື່ໆເນາະສາລີເນາະ. ເອົາ ບັດນີ້ກໍຊິໄດ້ກັບແລ້ວ. ຖືມ່ວນ. ຈັກບາດມື້ນັ້ນນະ ຊື້ບໍ່? ຮະ? ມື້ນີ້ຈັກບາດ? ລົດຈັກກໍໄດ້ ຍິງມື້ນີ້ຮະ? ຍິງໄດ້ ບໍ່ຖືກ ໄລ່ຍິງບໍ່ໄດ້ ສາມເປັນເກົ້າ 10 ຍິງນົກນ້ອຍຮະ. ພາດໄປຫຼາຍບາດເນາະ. ພາດກະ 2 ບາດ. ເຮົາສີ່ພຸ້ນເດ້ ນົກເປົ່າເລີຍ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ ເຮົາກໍຊິໄດ້ຈົບຄລິບໄວ້ຊ່ຳນີ້ກ່ອນ. ໂອກາດໜ້າພໍ້ກັນໃໝ່. ສຳລັບຄລິບນີ້ກໍ ຂໍຂອບໃຈ ຫຼືວ່າຂອບຄຸນ FC ທີ່ຕິດຕາມ ແລະ ຮັບຊົມແຕ່ຕົ້ນຈົນຈົບພີ່ນ້ອງ. ຂໍຂອບໃຈຫຼາຍໆ.